ສົງຄາມ. ໃນອະດີດ ຫວ່າງ 20-30 ປີກ່ອນ, ອາດຕະມາພາບໄດ້ຍິນຜູ້ເຖົ້າຜູ້ແກ່ເວົ້າວ່າ ຕໍ່ໄປຍັງຈະເກີດສົງຄາມອີກຄັ້ງໜຶ່ງ, ຄືອາດຈະແມ່ນສົງຄາມໂລກຄັ້ງທີສາມ ຫຼືບໍ່ແນວໃດ. ແຕ່ເພິ່ນບອກວ່າສົງຄາມຄັ້ງນີ້ເປັນສົງຄາມຄັ້ງສຸດທ້າຍ, ຈະຮຸນແຮງກວ່າຄັ້ງທີໜຶ່ງ, ຄັ້ງທີສອງ. ມາສົມທຽບໃສ່ຍຸກປັດຈຸບັນກໍຄືໄດ໋ເນາະໂຍມ. ມັນເໝືອນກັບວ່າບາງສິ່ງບາງຢ່າງທີ່ເກີດຂຶ້ນໃນໂລກ ບົ່ງບອກເຖິງສິ່ງທີ່ຜູ້ເຖົ້າຜູ້ແກ່ເວົ້າມານັ້ນ ອາດຈະໃກ້ຄວາມຈິງ. ສາເຫດທີ່ເກີດຈາກສິ່ງທີ່ເກີດຂຶ້ນດັ່ງກ່າວນັ້ນ ມັນກະມາຈາກຝີມືຂອງມະນຸດເຮົາເອງ, ກໍຄືມະນຸດເຮົານັ້ນມີຄວາມໂລບ, ມີຄວາມໂກດ ແລ້ວກໍມີຄວາມຫຼົງ ອັນພາໃຫ້ເກີດຈາກການບໍ່ກຽງກົວຕໍ່ບາບ ແລະ ບໍ່ມີຄວາມລະອາຍຕໍ່ບາບທີ່ຈະທຳ ແລະ ກຳລັງກະທຳຢູ່. ນີ້ເປັນສິ່ງທີ່ອັນຕະລາຍທີ່ສຸດສຳລັບບຸກຄົນເຫຼົ່ານີ້ ຕໍ່ສັດໂລກທັງມວນ.